ຊະພີ່ນ້ອງເອີຍເນາະ. ຊິເປັນຕາຍໄດ້ງ່າຍຢູ່ບໍ່ເນາະ? ເອົາລຸ້ນໃດເດ້ລົດນີ້ພີ່ນ້ອງເອີຍ ໃຫ້ນ້ອງເພິ່ນນີ້ເນາະ. ແລ້ວແຕ່ເນາະ. ເພິ່ນຊິຊື້ໃຫ້ແນວໃດກໍເອົາເນາະນ້ອງເນາະ. ໂດຍ. ເນາະ ວ່າຊິເທົ່າໃດພີ່ນ້ອງເອີຍ ຊິເອົາລຸ້ນໃດເນາະ. ແຕ່ວ່າມື້ນີ້ທາງອ້າຍຊິມາສົມທົບນຳ ໂດຍ ເດີ. ໂດຍ. ບໍ່ແມ່ນເງິນຜູ້ຫຼັກຜູ້ໃຫຍ່ດອກພີ່ນ້ອງ ເງິນອ້າຍເອງເດີ. ໂດຍ ຂອບໃຈຫຼາຍໆ. ຊິສົມທົບງົບໃນການຊື້ລົດເຈົ້າ 1 ລ້ານເດີ. ໂດຍ. ຕີເປັນເງິນໄທກໍ 1,600 ເນາະ. ໂດຍ. ຊິໄດ້ລົດໄວໆນີ້ ນ້ອງເພິ່ນກໍໄດ້ເນາະ. ຢາກໃຫ້ລາວໄດ້ລົດ ຍັງຂາດແຕ່ລົດຈັກກັບເມຍລາວກໍໄດ້ເນາະ. ໂອ້ ລາວເປັນນີ້ໄດນ້ອງ ອັນນ້ອງສອນນີ້ ຖ້າໃນຄວາມຄິດຂອງເຈົ້າເນາະ ດີຢູ່ບໍ່ລາວ? ໂອເຄຢູ່ບໍ່? ໂອ້ຍ ລາວໂອເຄຢູ່. ເລື່ອງເຮັດ ເລື່ອງຫຍັງ ເລື່ອງເຮັດ ເລື່ອງໄປ ເລື່ອງ ເລື່ອງເອົາໝູ່ເອົາພວກ ເລື່ອງເຮັດວຽກເຮັດງານນີ້ເນາະ. ໂດຍ. ເຕັມທີ່. ໂດຍ ເຕັມທີ່. ມັນເລື່ອງ ຂ້ອຍເຫັນປີກາຍນີ້ມັນເອົາແຮງ ມັນຕົນ ໂອ້ຍ. ເອົ້າ ພີ່ນ້ອງເອີຍ ເປີດພາບມາທາງພີ້ ບ່າວຈັນກໍບໍ່ໄດ້ຄ່ອຍມາຫານ້ອງເພິ່ນບ່ອຍປານໃດເນາະ ຊ່ວງຫຼັງໆນີ້ພີ່ນ້ອງເອີຍ ມີແຕ່ນ້ອງເພິ່ນເຮັດວຽກເຮັດງານ. ສະບາຍດີ ສະບາຍດີ. ໂອ້ ຫຼໍ່ເຫຼົາອອກການຄືເກົ່າ. ໂດຍ ພີ່ນ້ອງເອີຍເນາະ. ອີຫຍັງແປແປນແທ້ ເຮັດຫຍັງອັນນີ້? ໂດຍ ຮັກສາອະນາໄມໃຫ້ມັນຄືເຮືອນເຮົາເອງ. ໂອ້ ຈຶ່ງງາມຈຶ່ງຄືເດ້ ຕ້ອງເປັນຕາເບິ່ງແດ່ ເນາະ. ໂອ້ ງາມເດ້ນີ້ພີ່ນ້ອງເອີຍ ຄັກເດ້ນີ້ ເອົາສາດມາປູນອນຫຼິ້ນຢູ່ນີ້ກໍໄດ້ນີ້ເນາະ. ມັນຈຶ່ງເຢັນສະບາຍເດ້. ໂລ່ງພີ່ນ້ອງເອີຍ ສະອາດຫູສະອາດຕາ ງາມເນາະ ເຮືອນລາວພຸ້ນ. ທາງພີ້ກໍຄືກັນ ແປແປນ. ໂອ້ ພີ່ນ້ອງ ເປັນຕາຢູ່ແທ້ເຮືອນເຈົ້າເນາະ. ໃສ ພາໄປໃສ ມານີ້ກ່ອນ ມານີ້ກ່ອນ ຖາມແດ່ ຖາມແດ່. ໂດຍ ພີ່ນ້ອງເອີຍເນາະ ເບິ່ງ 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 ຄືວ່າເຫັນທາງຊ່ອງບ່າວຊຽງເພິ່ນເປີດສົມທົບໃນການຊື້ລົດຊື້ລາງຢູ່ບໍ່ດຽວນີ້? ໂດຍ ສົມທົບ ຈັກຊິໄດ້ຫຼືບໍ່. ບໍ່ຮູ້ຈັກ. ເອົາ ພີ່ນ້ອງເອີຍເນາະ ໄດ້ເທົ່າໃດແລ້ວ ເພິ່ນແຈ້ງເຈົ້າຢູ່ບໍ່? ແຈ້ງໄດ້ 4 ລ້ານ. ຫາກໍໄດ້ 4 ລ້ານ. ໂດຍ ກັບງົບລາວ 1,000. 4 ລ້ານກັບ 1,000 ບາດ. ໂດຍ. ເບິ່ງກ່ອນເດີຊະພີ່ນ້ອງເອີຍເນາະ. ຊິເປັນຕາຍໄດ້ງ່າຍຢູ່ບໍ່ເນາະ? ເອົາລຸ້ນໃດເດ້ລົດນີ້ພີ່ນ້ອງເອີຍ ໃຫ້ນ້ອງເພິ່ນນີ້ເນາະ. ແລ້ວແຕ່ເນາະ. ເພິ່ນຊິຊື້ໃຫ້ແນວໃດກໍເອົາເນາະນ້ອງເນາະ. ໂດຍ. ນີ້ແຫຼະອາຈານກັບພີ່ນ້ອງເອີຍເນາະ. ນີ້ກ່ອນພຸ້ນແຫຼະ ແຕ່ເພິ່ນລົງໄປກ່ຽວເຂົ້າກ່ຽວນ້ຳ ອັນລຳໄຮ່ລຳນາຊ່ອຍຕອນນັ້ນ ພີ່ນ້ອງເອີຍ ບ່າວຈັນບອກວ່າ ຖ້າຖືກເລກຖືກຫວຍແລ້ວຊິຊື້ໃຫ້ວ່າຊັ້ນເນາະ. ໂດຍ ບໍ່ຖືກຈັກເທື່ອພີ່ນ້ອງເອີຍ. ໂດຍ ກໍເລີຍຍັງບໍ່ທັນໄດ້ຊື້ໃຫ້ນ້ອງເພິ່ນເນາະ. ເອົາ ມີ 4 ລ້ານເນາະຕອນນີ້ເນາະ. ໂດຍ. 4 ລ້ານກັບ 1,000 ບາດວ່າຊັ້ນເນາະ. ໂດຍ. ດຽວຊິທັກຖາມທາງບ່າວຊຽງ ແລະ ທີມງານເພີ່ມເຕີມອີກເດີ. ໂດຍ. ເນາະ ວ່າຊິເທົ່າໃດພີ່ນ້ອງເອີຍ ຊິເອົາລຸ້ນໃດເນາະ. ແຕ່ວ່າມື້ນີ້ທາງອ້າຍຊິມາສົມທົບນຳ ໂດຍ ເດີ. ໂດຍ. ບໍ່ແມ່ນເງິນຜູ້ຫຼັກຜູ້ໃຫຍ່ດອກພີ່ນ້ອງ ເງິນອ້າຍເອງເດີ. ໂດຍ ຂອບໃຈຫຼາຍໆ. ຊິສົມທົບງົບໃນການຊື້ລົດເຈົ້າ 1 ລ້ານເດີ. ໂດຍ. ຕີເປັນເງິນໄທກໍ 1,600 ເນາະ. ໂດຍ. 1,600 ຫຼືວ່າ 1 ລ້ານ 1 ລ້ານກີບ. ໂດຍ. ອ້າຍຊ່ອຍເຈົ້າ 1 ລ້ານເດີ. ໂດຍ. ຊ່ອຍບໍ່ໄດ້ຫຼາຍໃດ ຊ່ອຍ ພຽງ 1,000. ຂ້ອຍ 1,600. ໂດຍ ຂອບໃຈຫຼາຍໆ ບໍ່ເປັນ ຫຍັງເນາະ. 1 ລ້ານ 1 ລ້ານເນາະ ຂ້ອຍ 1 ລ້ານກີບເດີ ຫຳເດີ. ຊ່ອຍເຈົ້າ ຊ່ອຍເຈົ້າເນາະ ຢາກໃຫ້ເຈົ້າໄດ້ລົດເດີ. ໂດຍ. ເງິນອ້າຍເອງນີ້ແຫຼະ ເງິນຄອບຄົວນີ້ແຫຼະ ພີ່ນ້ອງເອີຍເນາະ. ເຫັນເຈົ້າຍັງບໍ່ມີລົດມີລາງ. ໂດຍ. ມື້ນີ້ຊິມາແຈ້ງສົມທົບນຳ. ໂດຍ. ຊ່ອຍອີກແຮງໜຶ່ງ. ໂດຍ. 1 ລ້ານເດີ ບອກເຂົາບ່າວຊຽງເດີ ເພິ່ນມາຖາມ. ໂດຍ. ຜູ້ໃດມາຖາມກໍແລ້ວແຕ່ ບອກເພິ່ນໂລດ. ໂດຍ. ບ່າວຈັນເພິ່ນຊ່ອຍ 1 ລ້ານຊັ້ນເດີ. ໂດຍ. ພີ່ນ້ອງ ຂອບໃຈຫຼາຍໆເດີບ່າວຈັນ. ຂໍໃຫ້ຢູ່ດີມີແຮງເດີ ສຸຂະພາບແຂງແຮງໝົດທຸກຄົນເດີ. ໂດຍ. ໂອ້ຍເນາະ ໃກ້ຊິໄດ້ລົດແລ້ວຊະພີ່ນ້ອງເອີຍ. ໂອ້ຍ ເປັນ 5 ລ້ານເດ້ນີ້ເນາະ. ໂດຍ. ຂະຫຍັບຂຶ້ນແລ້ວພີ່ນ້ອງເອີຍ ຕໍ່ຍອດໃຫ້ນ້ອງເພິ່ນອີກ ເປັນ 5 ລ້ານກີບແລ້ວຕອນນີ້. ໂອ້ ຖ້າຄຳວ່າຊິເອົາຄືຊຸມເຮົາຊື້ໃຫ້ນ້ອງນ້ຳ ນ້ອງ ມາໃຫ້ນ້ອງທາຍນີ້ກໍລາວ 14 15 ລ້ານນີ້ແຫຼະເນາະ. ແຕ່ວ່າບໍ່ຮູ້ວ່າເພິ່ນຊິໄດ້ແບບໃດກໍແລ້ວແຕ່ພີ່ນ້ອງເນາະ. ໂດຍ ຊິເອົາລາຄາໃດພີ່ນ້ອງເອີຍ ຊິເອົາລຸ້ນບິນເອົາບໍ່ ຫຼືວ່າມຸດນ້ຳໄດ້ບໍ່ ຫຼືວ່າຈັ່ງໃດກໍຕິດຕາມເບິ່ງອີກເນາະ. ໂດຍ ສ່ຳໃດກໍເອົາເນາະນ້ອງເນາະ. ໂດຍ ແລ້ວແຕ່ທາງຜູ້ໃຫຍ່ເພິ່ນຊິເມດຕາເນາະ. ໂດຍ ໄປຊະພີ່ນ້ອງ ມາແຈ້ງນ້ອງເພິ່ນສ່ຳນີ້ກ່ອນຄລິບນີ້. ໂດຍ ສະບາຍດີ ສະບາຍດີ ສະບາຍດີເນາະ. ເອົາໄປພຸ້ນແຫຼະພີ່ນ້ອງເອີຍເນາະ ໄປ ໂດຍ ເຮັດຫຍັງ ກິນເຂົ້າກິນນ້ຳແລ້ວບໍ່? ກິນແລ້ວ. ມີຫຍັງກິນມື້ນີ້? ກິນໄຂ່ ກິນບໍ່ເຂົ້າບໍ່? ໂອ້ ກິນໄຂ່ ເບິ່ງຫັ້ນພີ່ນ້ອງເອີຍ ໄຂ່ຈຽວກັບປາກະປ໋ອງ. ໂອ້ໂທ້ ເນາະ ເປັນອັນນ່າເຮືອນຄົວໄວລຸ້ນພີ່ນ້ອງເອີຍ ຍັງໂສດຢູ່ ແຕ່ວ່າກະຢູ່ໃນໂໝດແບບວ່າລະບຽບລະບຽບເນາະ ເຈົ້າລະບຽບນະ ເບິ່ງເພິ່ນນີ້ພີ່ນ້ອງເອີຍ. ການຊິມາເປັນລູກເປັນເມຍລາວນີ້ຄືກັນ ຕາເບິ່ງນີ້ ຄົງຊິເຈົ້າລະບຽບຢູ່. ຂີ້ລ້າຍນີ້ບໍ່ເອົານະ ຕາເບິ່ງນີ້ ຂີ້ລ້າຍຄືກັນຂ້ອຍ ຂີ້ລ້າຍກໍຢ່າເນາະ ຄະແນນຮູ້ຈັກເຮັດເນາະ ເນາະ. ໂດຍ ຮູ້ຈັກສ້າງສາ ຮູ້ຈັກວຽກຈັກງານ ຂີ້ລ້າຍກໍຢ່າ ນ້ອງເພິ່ນວ່າພີ່ນ້ອງເອີຍ. ໂອ້ ສະອາດຄັກອີ່ຫຼີ. ໂອ້ ມັນງາມ ມັນຄືເຮືອນເຮົາເອງ. ມັນບໍ່ໄດ້ເຮັດ ມັນບໍ່ຄືແລ້ວ. ໂອ້ ກ້ຽງ ຍັງ ເນາະ ເກະກະ ມີຫຍັງມັນກໍຢາກເຂົ້າມາເນາະ. ໂດຍ ອັນນີ້ ໂອ້ຍ ຄັກພີ່ນ້ອງ. ຍັງແມງງອດ ຢ້ານຕອດກົ້ນ ຢ້ານຂີ້ຄົບຂີ້ເຂັບເນາະ. ໂດຍ ຢ້ານຕົວນັ້ນ. ໂອ້ ໃສສະພໍ່ໄປໃສມື້ນີ້? ພໍ່ຂ້ອຍໄປສວນກ້ວຍ ໄປຮັກສາ. ໃສມາໄດ້ເບິ່ງແລ້ວກໍເລາະເບິ່ງຢູ່ຫັ້ນ ມັນເລາະຈົນສຸດພຸ້ນແຫຼະ. ໄປ ໂດຍ ໄປຊິເຂົ້າໄປຢ້ຽມນ້ອງອັນອາເຈືອງເພີ່ມອີກຢູ່ພີ່ນ້ອງເອີຍ. ເຂົ້າໄປເບິ່ງອີກ ແລ້ວກໍເຂົ້າມາແຈ້ງຍອດສົມທົບເຈົ້າກ່ອນ. ໂອ້ ສະອາດບ້ານນີ້ ນັບຕັ້ງແຕ່ເດີ່ນບ້ານຂອງພໍ່ນ້ອງທອງໄມເພິ່ນເນາະ ມາເຮືອນນ້ອງສອນກໍສະອາດອີກພີ່ນ້ອງເອີຍ. ຕົ້ນໝາກຫຸ່ງໝາກຮວຍກໍ ໂອ້ ຜູ້ ເນາະ ສະອາດດີ ສະອາດດີເນາະ. ໂດຍ ເອົາ ຂໍໃຫ້ງົບໃນການຊື້ລົດຊື້ລາງໄດ້ໄວໆເດີນ້ອງເດີ. ໂດຍ ຂອບໃຈຫຼາຍໆ ເນາະ ຂໍໃຫ້ປະສົບຜົນສຳເລັດໃນການຊື້ລົດຊື້ລາງ ຂໍໃຫ້ນັ້ນແຫຼະກັນພີ່ນ້ອງ ຂໍໃຫ້ໄດ້ໄວໆເນາະ. ຈັ່ງໃດກໍລຸ້ນກັນ ລຸ້ນກັນພີ່ນ້ອງເອີຍເນາະ. ມື້ນີ້ມາແຈ້ງຍອດສົມທົບງົບຊື້ລົດເພີ່ມ ງົບຂອງບ່າວຈັນເອງພີ່ນ້ອງເອີຍ 1 ລ້ານກີບເດີເນາະ ໃຫ້ນ້ອງເພິ່ນ. ອ້າຍກໍບໍ່ມີນະຫຳເດີ. ໂດຍ ຖ້າມີກວ່ານີ້ກໍອ້າຍກໍຊິໃຫ້ສ່ຳນີ້ຄືເກົ່າ. ໂດຍ ບໍ່ເປັນຫຍັງ ມີຫຼາຍກໍໃຫ້ສ່ຳນີ້ ມີໜ້ອຍກໍສ່ຳນີ້. ໂດຍ ສ່ຳນີ້ກໍດີໃຈແລ້ວ ດີໃຈແລ້ວ. ດີໃຈແລ້ວ ບໍ່ເປັນຫຍັງ. ໂດຍ ມີຊຸມອ້າຍມາຊ່ອຍນຳນີ້ກໍດີໃຈແລ້ວ ເຮັດເຮືອນເຮັດຊານໃຫ້ຂ້ອຍ ຫ້ອງນ້ຳຫ້ອງໃນ ຫ້ອງຄົວໃຫ້ຂ້ອຍກໍດີໃຈແລ້ວ. ເຮັດຫຍັງດອກ ໄດ້ແລ້ວພີ່ນ້ອງເນາະ ບໍ່ເປັນຫຍັງ ຊ່ອຍເຈົ້າເດີ. ໂດຍ ເອົາ ໃຫ້ຄືນ້ອງຄືນຸ່ງນີ້ແຫຼະພີ່ນ້ອງ ໄປຫາມາແວ່ ໂດຍ ເນາະ. ເຈົ້າໄດ້ກໍສ່ຳອ້າຍໄດ້ແຫຼະ ໄປຊັ້ນຊະເນາະ. ໂດຍ ໂອເຄ ສັດໄປເນາະ ນ້ອງກໍຫາເຮັດວຽກເຮັດງານຊະເນາະ. ດຽວບ່າວເຂົ້າໄປຫາທາງອາເຈືອງເພິ່ນກ່ອນພີ່ນ້ອງ ບາດນີ້ມາແຈ້ງງົບສົມທົບຊື້ລົດໃຫ້ນ້ອງເພິ່ນເດີເນາະ 1 ລ້ານເດີພີ່ນ້ອງເອີຍ. ທາງບ່າວຈັນກໍຊ່ອຍນ້ອງເພິ່ນອີກແຮງໜຶ່ງເນາະ. ຈັກຊິວ່າຈັ່ງໃດພີ່ນ້ອງເອີຍເນາະ ມັນກໍມີບໍ່ຫຼາຍ ຢາກຊ່ອຍນ້ອງເພິ່ນຫຼາຍກວ່ານີ້ຢູ່ ວ່າຊັ້ນກໍໄດ້ເນາະ. ຊິແລຄູ່ມື້ນີ້ກໍໄດ້ພີ່ນ້ອງເອີຍ ວຽກງານການສ້າງ ຫຼືວ່າວຽກເຮືອນຊານເນາະ. ທາງຕູ້ພໍ່ກໍບໍ່ສະບາຍພີ່ນ້ອງເອີຍ ເພິ່ນກໍຢູ່ນຳໃນເນາະ. ມີຫຼາຍຄົນຢູ່ເພິ່ນວ່າພີ່ນ້ອງເອີຍເນາະ ວ່າ ບ່າວຈັນເອີຍ ວ່າຊັ້ນ ພໍ່ເຈົ້າຄືວ່າເຂົ້າບຳບັດຊື່ໆ ຄືວ່າດົນແທ້ເນາະ. ຄືແນວນີ້ເດີພີ່ນ້ອງ ດຽວບ່າວຈັນຊິເວົ້າອີກທີໜຶ່ງດອກມື້ໜ້າເນາະ. ອັນນີ້ເວົ້າຄ່າວໆກ່ອນ ຄິດວ່າເອົາເພິ່ນໄປບຳບັດຫັ້ນແຫຼະພີ່ນ້ອງເອີຍເນາະ. ຄິດວ່າບຳບັດ ແຕ່ວ່າໃນກໍລະນີຕູ້ພໍ່ນີ້ເນາະ ຕຳຫຼວດນະມາເອົາຢູ່ເຮືອນເອງພີ່ນ້ອງເອີຍເນາະ. ມາເອົາຢູ່ເຮືອນເອງ ແລະໃນໂຕຂອງລາວນັ້ນມີຂອງກາງວ່າຊັ້ນຊະເນາະ. ມີສິ່ງເສບຕິດຢູ່ໃນໂຕ ແລະທີນີ້ເພິ່ນຕີວ່າລາວນັ້ນເປັນພົກພາແບບຈຳໜ່າຍວ່າຊັ້ນຊະເນາະ ພົກພາແບບຂາຍ. ເພິ່ນຕີເປັນຂາຍ ແຕ່ວ່າລາວເອົາມາເສບຫັ້ນແຫຼະພີ່ນ້ອງເອີຍເນາະ. ມາເສບເຮັດວຽກເຮັດງານຂອງລາວຫັ້ນແຫຼະ ບ່າວຈັນກໍບໍ່ຮູ້ນຳເພິ່ນເນາະ. ທີນີ້ເພິ່ນຕີຄວາມໝາຍວ່າລາວນີ້ຂາຍ ແລ້ວທີນີ້ກໍເລີຍເອົາໄປທັງບຳບັດແດ່ ທັງໄປດຳເນີນຄະດີຫັ້ນແຫຼະວ່າຊັ້ນຊະເນາະ. ທີນີ້ມັນກໍເລີຍຍາວຍືດ ເປັນຈັ່ງໃດ ຍັງບໍ່ທັນໄດ້ຕັດສິນເທື່ອ ແຕ່ວ່າຢູ່ກ່ອນວ່າຊັ້ນຊະເນາະ. ທີນີ້ກໍເພິ່ນບໍ່ສະບາຍ ຈັກຊິເຮັດຈັ່ງໃດ ລູກເຕົ້າກໍຫຼາຍພີ່ນ້ອງເອີຍເນາະ. ມີແຕ່ຄິດໃນໃຈວ່າຢ່າງດຽວແຫຼະເນາະ ວ່າກຳໃຜກຳມັນ ພໍ່ກະກຳຂອງລາວວ່າຊັ້ນຊະ ພວກເປັນລູກໆນີ້ກະຊ່ອຍຊ່ຳທີ່ຊ່ອຍໄດ້ນີ້ແຫຼະ ເຮັດຈັ່ງໃດພີ່ນ້ອງເອີຍ ເນາະ ເອົາ ກໍຕິດຕາມເບິ່ງອີກພີ່ນ້ອງເອີຍເນາະ ຈັ່ງໃດກໍຂອບມຸກຂອບໃຈຫຼາຍໆ ທີ່ເປັນຫ່ວງເປັນໃຍເນາະ ແລະ ຝາກຄວາມຄິດຮອດຄິດເຖິງຫາຕູ້ພໍ່ພີ່ນ້ອງເນາະ. ເນາະ ບ້ານຊ່ອງຫຼັງນີ້ກະຂອບມຸກຂອບໃຈພີ່ນ້ອງເອີຍ ຂອບບຸນຂອບຄຸນຜູ້ໃຫຍ່ໃຈດີທຸກທ່ານທີ່ໄວ້ວາງໃຈເນາະ ເຮັດໃຫ້ນ້ອງເພິ່ນ ໂອ້ ພີ່ນ້ອງເອີຍເນາະ ມີຊີວິດທີ່ດີຂຶ້ນຫຼາຍ. ໂອ້ ບ່າວທອງໄມ້ ໂອ້ ມາແຕ່ໃສ? ໂອ້ ພີ່ນ້ອງເອີຍ ຂະຫຍັນຂະໜາດຜູ້ນີ້ກໍໄດ້ເນາະ ໂທ້ ອັນນີ້ຜູ້ເປັນເມຍ ເອົາ ພີ່ນ້ອງເອີຍເນາະ ເອົາໄປເບິ່ງໄປຊົມຜືນປ່າຂອງນ້ອງອາເຈືອງເພິ່ນກ່ອນບາດນີ້ພີ່ນ້ອງເອີຍ ເລື່ອງທີ່ເລື່ອງດິນແຫຼະເນາະ ຫຼັງຈາກບ່າວຈັນລົງຄລິບໄປມື້ເຊົ້ານີ້ ກໍມີປ້າລຸງຫຼາຍຄົນ ເພິ່ນວ່າຄືບໍ່ຊ່ອຍນ້ອງເພິ່ນ ສົມທົບກັນງົບໃນການໄຖດິນວ່າຊັ້ນເນາະ ເພື່ອຊິຖາງເບິດຫັ້ນ ໂອ້ຍ ວ່າຊັ້ນ ເມື່ອຍເດ້ວ່າຊັ້ນ ພີ່ນ້ອງເອີຍເນາະ ຈັ່ງວ່າອີກພີ່ນ້ອງເອີຍ ນັ້ນກໍໄດ້ເນາະ ເພາະວ່າງົບທາງບ່າວຈັນນີ້ເບິດແລ້ວເນາະ ທາງບ່າວຊຽງຢ່າງດຽວບາດນີ້ພີ່ນ້ອງເອີຍ ເນາະ ຕັດພາບອອກມາທາງຫຼັງບ້ານຂອງນ້ອງສອນເພິ່ນບາດນີ້ພີ່ນ້ອງເອີຍເນາະ ມາອັບເດດຜືນດິນຂອງນ້ອງອາເຈືອງເພິ່ນກ່ອນ ປ້າ ພີ່ນ້ອງເອີຍເນາະ ໃສລະ ໄປທາງໃດລະ ທາງເຈົ້າຂອງເພິ່ນເນາະ ໂອ້ຍ ຜູ້ກຳລັງບຸກມຸ່ນ ກຳລັງຂຸດຄຸ້ຍຂີ້ເຫຍື້ອຢູ່ພີ່ນ້ອງເອີຍ ປ້າລຸງເພິ່ນກໍບອກມາຫຼາຍຊ້ຳເນາະວ່າ ໂອ້ຍ ເອົາລົດໄຖມາໄຖໃຫ້ລາວແດ່ວ່າຊັ້ນ ໃຫ້ລາວຖາງຫັ້ນເພື່ອຊິເບິດຫັ້ນ ພໍດີຈ່ອຍພໍດີເພິ່ນວ່າເນາະ ຜູ້ລາວເອົາອູ່ເອົາອັນຕຽງມານັ່ງພັກເຊົາຢູ່ພີ້ ບໍ່ແມ່ນງ່າຍພີ່ນ້ອງເອີຍເນາະ ໂທ້ ບໍ່ໄດ້ຢຸດບໍ່ໄດ້ຢ່ອນຄືເກົ່າເນາະ ຄອງແຕ່ມັນແຫ້ງໜ້ອຍດຽວໜຶ່ງກໍເຮັດອັນນີ້ໂລດພີ່ນ້ອງເອີຍ ທາງນ້ອງເພິ່ນ ໂອ້ຍ ເນາະ ສະບາຍດີນ້ອງ ສະບາຍດີ ສະບາຍດີເນາະ ເມຍກັບລູກເມືອຢູ່ເຮືອນ ໂດຍ ຫາກັບເມືອກິນນີ້ ພີ່ນ້ອງເອີຍເນາະ ກະມາດື້ມາອັນ ຮື້ຂີ້ເຫຍື້ອຄືເກົ່າ ໂດຍ ເນາະ ເອົ້າ ພີ່ນ້ອງເອີຍ ກະມີຜູ້ໃດເຂົ້າມາຫາແດ່ແຫຼະມື້ນີ້? ມີບ່າວເພິ່ງ ບ່າວຊຽງ ແລ້ວກະບ່າວລາວ ໂອ້ ມີຜູ້ໃດມາແຈ້ງຂ່າວຄາວອີ່ຫຍັງແດ່ເນາະ ເພາະວ່າຍັງບໍ່ໄດ້ເບິ່ງກຸ່ມຊ້ຳມື້ນີ້ ພີ່ນ້ອງເອີຍ ຍັງບໍ່ໄດ້ຖາມວ່າມີເລື່ອງລາວກ່ຽວກັບເຈົ້າອີ່ຫຍັງແດ່ນະ ພີ່ນ້ອງເນາະ ໂດຍ ມີຫຍັງແດ່ ທາງບ່າວຊຽງເພິ່ນມາແຈ້ງມື້ນີ້? ກະບໍ່ໄດ້ມີແຈ້ງຫຍັງ ບໍ່ໄດ້ແຈ້ງຫຍັງ ຍັງບໍ່ໄດ້ມີຫຍັງຄືບໜ້າເນາະ ໂດຍ ມີແຕ່ວ່າເລື່ອງນີ້ເດ້ ສັນດິນນີ້ເນາະ ໂດຍ ດິນດອນນີ້ແຫຼະພີ່ນ້ອງເອີຍເນາະ ທາງບ່າວຊຽງເພິ່ນບໍ່ໄດ້ວ່າໃຫ້ເອົາລົດເອົາຫຍັງມາໄຖບໍ່? ບໍ່ ມີແຕ່ຖາງເນາະ ໂດຍ ໂອ້ ຄືໃນນີ້ພີ່ນ້ອງເອີຍ ທາງບ່າວຈັນນັ້ນກໍຊິຖາມໃນນີ້ນີ້ ຄືທາງບ່າວຈັນນັ້ນງົບເບິດແລ້ວເນາະ ຍັງເຫຼືອແຕ່ທາງບ່າວຊຽງເພິ່ນ ເຫັນທາງບ່າວຊຽງເພິ່ນແຈ້ງໃນກຸ່ມວ່າມີງົບຢູ່ 11 ລ້ານເນາະ ຍັງເຫຼືອງົບຢູ່ຕອນນີ້ 11 ລ້ານກັບ 2,000 ບາດບໍ ຫຼືວ່າຈັ່ງໃດນີ້ແຫຼະພີ່ນ້ອງເອີຍເນາະ ກະເລີຍຄິດວ່າທາງບ່າວຊຽງເພິ່ນຊິປະສານງານຕົວໃດກ່ອນຫັ້ນນະເນາະ ຄຳວ່າ ທາງກະຊິໄຫວຢູ່ບໍ່ນ້ອງເນາະ? ເອົາ ເຮັດເລີຍ ເຮັດເລີຍຊັ້ນ ເຮັດໂລດ ເອົາ ມັນຊິໄຫວຢູ່ບໍ່? ມັນຊິເປັນຕາຊິນັ້ນຢູ່ ກະບາບລາວເດ້ພີ່ນ້ອງເອີຍເນາະ ເບິ່ງເດີລູກເດີ ນ້ອງເອິງເພິ່ນກໍມາຊ່ອຍບໍ່? ແມ່ເພິ່ນໄປໃສເດ້ນ້ອງເອິງຫະ? ໄປໄຮ່ ໂທ້ເນາະ ລະວັງເດີ ຂຸດເຂ່ຍຫຍັງມັນສັບປົກເປັກໆ ມັນບໍ່ແມ່ນແນວສັບ ມັນໄປສັບແຕກໃສ່ຫົວເດ້ພີ່ ມີຫຍັງນ້ອງຫັ້ນນະ? ໃສ່ເບິ່ງກ່ອນ ສັບໄປແຕ່ທີບເດ້ນ້ອງເອີຍ ຂອນໄມ້ບໍ່? ໄມ້ ໄຄຢູ່ຊັ້ນພີ່ນ້ອງເອີຍເນາະ ນຶກວ່າເປັນລະເບີດ ໂອ້ຍ ເອີຍ ນ້ອງເອິງກໍມາຊ່ອຍບໍ່ລູກ? ເອີຍ ໝໍນ້ອຍພີ່ນ້ອງເອີຍເນາະ ລະວັງເດີ ຂີ້ເຂັບມີງອດເດີ. ຕໍໄມ້ອັນນີ້ກໍໄດ້ເນາະ ພຽງຄັກຢູ່ພີ່ນ້ອງ ດິນລາວເນາະ ບໍ່ຕ້ອງເຮັດອີ່ຫຍັງມາກມາຍແຫຼະວ່າຊັ້ນຊະ. ຄືບັນຫາຄືໂຕນີ້ນັ້ນ ຄືຫຍ້າຊື່ໆເນາະ ຫຍ້າມັນຫຼາຍ ມັນໜານີ້ພີ່ນ້ອງເອີຍເນາະ. ມັນ ສຽມຈົກບໍ່ມີບໍ່ນ້ອງເຈົ້າ? ສຽມຈົກເອົາມາຖາກ ມາຖາກເອົາເນາະ. ຄຳເອົາລົດມາໄຖກະມັນຊິເຮັດໃຫ້ດິນໂກນຊື່ໆຫັ້ນນະ. ກະເອົາ ສຸດແລ້ວແຕ່ທາງບ່າວຊຽງເພິ່ນຊິນຳພາເຮັດຫຍັງສະບາດນີ້ພີ່ນ້ອງເອີຍເນາະ. ທາງບ່າວຈັນນັ້ນເບິດແລ້ວງົບເນາະ ພີ່ນ້ອງເນາະ. ເພິ່ນຊິເລີ່ມຕົວໃດກ່ອນກະຈັ່ງວ່າກັນອີກ ທາງບ່າວຊຽງເພິ່ນເນາະ. ຍັງເຫຼືອເງິນຢູ່ປະມານ 11 ລ້ານນີ້ແຫຼະວ່າຊັ້ນຊະ. ກໍຄືຊິເບິ່ງເລື່ອງໄມ້ເລື່ອງຕອກບໍ່ພີ່ນ້ອງເອີຍເນາະ. ຊິເຮັດກະຕົງກະຕູບອີ່ຫຍັງໃຫ້ເພິ່ນກະແລ້ວແຕ່ເນາະ. ເອົາ ພີ່ນ້ອງເອີຍ ເພາະວ່າເຫັນທາງຄອມເມັນ ອັນນ່າ ແມ່ທ່ານໜຶ່ງບໍ່ ຄືວ່າພໍ່ທ່ານໜຶ່ງນີ້ແຫຼະ ພີ່ນ້ອງ ເພິ່ນຄອມເມັນມາວ່າ ໂອ້ຍ ວ່າຊັ້ນ ຫາງົບລົດແທັກເຕີມາໄຖໃຫ້ນ້ອງເພິ່ນແດ່ ກະບາບນ້ອງເພິ່ນ ເພື່ອຊິຖາງຫຍ້າເບິດຫັ້ນ ບໍ່ແມ່ນງ່າຍເດ້ ວ່າຊັ້ນເນາະ. ຄ່ອຍເຮັດໄປເນາະນ້ອງເນາະ. ມື້ໃດວ່າງກໍມາຖາງ ມື້ໃດມີວຽກຂູດຂອກຂູດເຂົ້າກໍໄປເອົາວຽກກ່ອນເນາະ. ໄປລູກໄປ ຫຍັບເບິ່ງອື່ນກ່ອນໄປ ມັນຫົກ. ດຽວຫຍ້າປັກເດ້ ໝໍ ອັນນີ້ເພິ່ນໝໍຊັ້ນເຕິງ. ກິນເຂົ້າແລ້ວບໍ່ມື້ນີ້ນ້ອງ? ກິນແຕ່ເຂົ້າເຊົ້າ. ພາກິນກັບອີ່ສັງຕອນເຊົ້າ? ກິນ ຕົ້ມໝີ່ ອ້າຍເອົາໃຫ້ບໍ່? ໂດຍ ກິນໝີ່. ກິນງ່າຍຢູ່ງ່າຍຢູ່ດອກ ນ້ອງເພິ່ນກໍໄດ້ ພີ່ນ້ອງເອີຍເນາະ. ດິນໄປພຸ້ນເດ້ຊະນ້ອງ ດິນໃຜອັນນີ້? ດິນເຈົ້າຂອງເພິ່ນນີ້ບໍ່? ບໍ່ ດິນເຮືອນຫຼັງພຸ້ນ. ໂອ້ ດິນລາວນີ້ຊິສຸດແຕ່ນີ້ເນາະ. ໂດຍ ສຸດທົ່ວກົກຫວດນີ້ ຂຶ້ນໄປກໍໄຜ່ນີ້ ກ່ຽວໄປເຮືອນລາວຫັ້ນ. ສອງຂຸມເດ້ພີ່ນ້ອງ ຢູ່ນີ້ ສາມລູກເນາະ ລະເບີດ. ໝ່ອງກົກກ້ວຍຫັ້ນອັນໜຶ່ງເນາະ. ຕົ້ນໄມ້ນີ້ບໍ່ຕ້ອງເອົາຖິ້ມເດີນ້ອງເດີ. ໂດຍ ອັນວ່າຕົ້ນໄຜ່ນີ້ ຫົດນ້ຳກິນຕະຫຼອດປີເນາະ. ເຈົ້າໄດ້ນ້ຳໄດ້ໃນແລ້ວ ເອົາຂີ້ຝຸ່ນສະເຂົ້າໄປແລ້ວ ເອົາຊ່ຳຊິກິນ ໄມ້ອັນນັ້ນ ໄມ້ໄຜ່ ໄມ້ໄຜ່ບ້ານເພິ່ນເອີ້ນເນາະ. ໄດ້ກິນໜໍ່ໄມ້ຍ້ອນເດີ. ຫຍັບມາລູກ ຫຍັບເດີ ພ້າເພິ່ນຖືກເດ້ລູກເອີຍ. ຫຍັບມາພີ້ ຫຍັບມາພີ້ ມາພີ້ ຊັ້ນເຕິງ ມາພີ້. ອ້າຍເຈົ້າມາແລ້ວບໍ່ ນ້ອງ ອ້າຍເມືອງເພິ່ນ? ມາແລ້ວ. ເບິດແລ້ວມື້ນີ້ເນາະ. ໂດຍ ຊ່ວງແກ່ກ້ວຍກໍພໍໄດ້ເງິນແດ່ພີ່ນ້ອງເອີຍ. ຖ້າຊ່ວງອັນນັ້ນກໍແມ່ນບໍ່ມີວຽກເນາະ ຫາທາງໄຮ່ທາງດອນໄປແບບຊີ້ແຫຼະ. ເອົາເນາະ ອອກມາຈາກບ້ານໜອງຫົວແລ້ວກະຕັດພາບມາທາງພີ້ພີ່ນ້ອງເອີຍ ທາງຕິດລົດນຳບ່າວບຸນບ້ານປ່າເຮົາມາເນາະ ມາແຈ້ງຂ່າວສົມທົບນ້ອງສອນເມື່ອກີ້ນີ້. ໂດຍ ເລື່ອງຢາກໃຫ້ນ້ອງເພິ່ນໄດ້ລົດຈັກ. ໂດຍ ເອົາເງິນອ້າຍເອງເລີຍແຫຼະໃຫ້ລາວ. ໂດຍ 1 ລ້ານ ສົມທົບກັບອັນບ່າວເພິ່ນພີ່ນ້ອງເອີຍ. ສົມທົບກັບໝູ່ເນາະ. ໂດຍ ກະຫວັງວ່າຊິໄດ້ລົດໄວໆນີ້ ນ້ອງເພິ່ນກໍໄດ້ເນາະ. ໂດຍ ຢາກໃຫ້ລາວໄດ້ລົດ ຍັງຂາດແຕ່ລົດຈັກກັບເມຍລາວກໍໄດ້ເນາະ. ໂດຍ ໂອ້ ລາວເປັນນີ້ໄດນ້ອງ ອັນນ້ອງສອນນີ້ ຖ້າໃນຄວາມຄິດຂອງເຈົ້າເນາະ ດີຢູ່ບໍ່ລາວ? ໂອເຄຢູ່ບໍ່? ໂອ້ຍ ລາວໂອເຄຢູ່. ເລື່ອງເຮັດເລື່ອງຫຍັງ ເລື່ອງເຮັດເລື່ອງໄປເລື່ອງ ເລື່ອງເອົາໝູ່ເອົາພວກ ເລື່ອງເຮັດວຽກເຮັດງານນີ້ເນາະ. ໂດຍ ເຕັມທີ່. ໂດຍ ເຕັມທີ່. ມັນເລື່ອງ ຂ້ອຍເຫັນປີກາຍນີ້ມັນເອົາແຮງ ມັນຕົນ ໂອ້ຍ ແບບມັນ ຊ່ອຍ ມັນບໍ່ໄດ້ໄປດິນນະ ເວົ້າງ່າຍໆເນາະ. ໂດຍ ຊ່ອຍແບບຈິງຈັງ ເພິ່ນຫາໄປກໍເຮັດແບບເຕັມທີ່ພີ່ນ້ອງເອີຍ. ໂດຍ ຖືວ່າເຮັດໃຫ້ FC ຫຼາຍຄູ່ຫຼາຍຄົນເຫັນຢູ່ ນ້ອງສອນເພິ່ນກໍໄດ້ ຖືວ່າເຕັມທີ່ຢູ່ກັບວຽກກັບງານເນາະ. ໝູ່ຄູ່ກະມັນເຫັນກະ ມັນບໍ່ເປັນແບບບໍ່ປາກບໍ່ຫຍັງ ມີແຕ່ ປາກກັບປາກແຫຼະ ມັນເວົ້າໃສ່. ມີແຕ່ມ່ວນກໍມ່ວນ ມີແຕ່ມ່ວນ ເວົ້າມ່ວນເວົ້າຫຍັງນຳກັນເນາະ. ໂດຍ ບໍ່ໄດ້ມີຄຳຮ້າຍຄຳວ່າກັນເນາະ. ໂດຍ ກັບໝູ່ກັບພວກ. ເຈົ້າກັບລາວນີ້ອາຍຸສ່ຳໃດກໍ? ຈັກແຫຼະ ອາຍຸລາວ ອາຍຸເຮົາປະມານໄດ້ລະ 18 18 19. ນ້ອງສອນກໍຊິປະມານນັ້ນແຫຼະເນາະ. ໂດຍ ຄັນຂ້ອຍກັບນ້ອງສອນລະຂ້ອຍອ້າຍ. ເຈົ້າເປັນອ້າຍບໍ່? ໂດຍ 18 ເຈົ້າເນາະ ຄຳວ່າ 18 ນ້ອງສອນກໍ 19 17 ເນາະ. ໂດຍ ຊິປະມານນັ້ນ. ຕອນແມ່ລາວເສຍ ມັນກໍຍັງນ້ອຍ ເຮົາເຫັນ ມັນໄຫ້ຕະຫຼອດ. ເຮົາກໍໃຫຍ່ແລ້ວ. ໂອ້ ເຈົ້ານີ້ເປັນອ້າຍລາວເນາະ. ໂດຍ ເວົ້າງ່າຍໆນີ້ ນ້ອງເຈືອງເພິ່ນນີ້ 18 19 ເນາະ. ໂດຍ ນ້ອງສອນນີ້ 16 17 ນີ້ນະ ພີ່ນ້ອງ ຊິປະມານນີ້. ແຕ່ວ່ານ້ອງເພິ່ນເປັນຄົນໃຫຍ່ເນາະ. ໂດຍ ຄົນຮ່າງໃຫຍ່ ກໍເລີຍຄືຊິໃຫຍ່ກວ່າ. ພີ່ນ້ອງເອີຍ ກໍຂໍໃຫ້ນ້ອງເພິ່ນໂຊກດີ ມີລົດມີລາງເນາະ. ໂດຍ ເອົາເງິນຕົວເອງນີ້ແຫຼະອອກໃຫ້ວ່າຈັ່ງກໍໄດ້. ໂດຍ ຢາກຊ່ອຍນ້ອງເພິ່ນຫຼາຍກວ່ານີ້ກໍຊ່ອຍບໍ່ໄດ້ ເພາະວ່າບໍ່ມີເງິນຄືກັນ. ໂດຍ ເນາະ. ອັນນີ້ກໍນ້ຳໃຈ ນ້ຳໃຈ 1 ລ້ານກີບ ສົມທົບນຳບ່າວຊຽງເພິ່ນ ນຳເຂົາບ່າວບຸນ. ຄືຮູ້ສຶກວ່າມີບ່າວບຸນບ້ານປ່າກໍຊິມາແຈ້ງຂ່າວດີຢູ່ເດ້ມື້ນີ້. ບ່າວນ້ອງສອນເພິ່ນຄືຊິມໍ່ໆແລ້ວລະບາດນີ້ ພີ່ນ້ອງເອີຍ ຕາມເບິ່ງເນາະ. ໂດຍ ເອົາ ດີໃຈນຳລາວ. ນ້ອງກໍມີແຕ່ຄ່ອຍຖາກຄ່ອຍຖາງໄປເດີນ້ອງເດີ. ໂດຍ ລອງໄປ ດຽວອາຈານຊິຖາມທາງບ່າວຊຽງອີກຕື່ມ ໂດຍ ວ່າເພິ່ນຊິດຳເນີນຫຍັງກ່ອນເນາະ. ໂດຍ ຊິຊື້ໄມ້ຊື້ຕອກບໍ່ ຫຼືວ່າແນວໃດ ກໍຕິດຕາມເບິ່ງອີກ ພີ່ນ້ອງເອີຍ ເພາະວ່າງົບນີ້ຍັງແຕ່ນຳບ່າວຊຽງຜູ້ດຽວບາດນີ້ເນາະ. ໂດຍ ໄປຊະ ພີ່ນ້ອງເອີຍເນາະ. ເອົາ ຈັ່ງຊັ້ນອ້າຍຂໍລາກ່ອນເດີນ້ອງເດີ. ໂດຍ ສະບາຍ ສະບາຍດີ ພັກຜ່ອນແດ່ ເຈົ້າກໍໄດ້ເມື່ອຍແລ້ວຫັ້ນເນາະ. ໂອ້ຍ ຫາກິນເຂົ້າແດ່ ກິນເຂົ້າທ່ຽງແດ່. ໂດຍ ຕັດແລ້ວນີ້ກະ ເອົາ ພັນຕໍໄມ້ອອກກ່ອນ ພີ່ນ້ອງເອີຍ. ພໍດີຢູ່ແຮະແດນເລີຍນີ້ກະເນາະ. ໂດຍ ຍັງບໍ່ວິດ ຍັງໜ້ອຍໜຶ່ງ ສຽງມາໜ້ອຍໜຶ່ງ. ເອົາ ນ້ອງເພິ່ນພັນຕໍໄມ້ ພີ່ນ້ອງເອີຍ. ເມື່ອຍ ແຕ່ວ່າຫຍ້າມັນກໍບໍ່ໄດ້ເຖິງຂັ້ນວ່າຫຍ້າອັນພິລຶກ ພີ່ນ້ອງ. ຫຍ້າອັນນີ້ ຫຍ້າຫຍັງກໍເພິ່ນເອີ້ນ ຫຍ້າຍຸບເນາະ ບ້ານເຮົາເອີ້ນຫຍ້າຍຸບ. ແຕ່ວ່າທາງຝັ່ງໄທນີ້ ອີຫຍັງກໍ ເພັດພິລາບບໍ ອີຫຍັງ ພີ່ນ້ອງເອີຍເນາະ ບໍ່ຈັນບໍ່ຮູ້. ຄືວ່າອີຫຍັງກໍ ຫຍ້າເພັດພິລາບ ຫຍັງວ່າ ພີ່ນ້ອງຄອມເມັນມາບອກແດ່ເດີເນາະ. ຫຍ້າຍຸບບ້ານເຮົານີ້ເພິ່ນເອີ້ນຫຍັງ ໂອ້ຍເນາະ. ເອົາ ພີ່ນ້ອງເນາະ ກະຕິດຕາມເບິ່ງອີກ ພີ່ນ້ອງເອີຍເນາະ. ນີ້ແຫຼະ ກະດິນມັນກະຖືວ່າແປແປງຢູ່ ມັນບໍ່ໄດ້ເຖິງຂັ້ນວ່າຕ້ອງເອົາລົດເອົາລາງມາເນາະ. ກະໄດ້ຢູ່ດອກ ຄ່ອຍຖາກຄ່ອຍຖາງໄປເນາະ ເພາະວ່າເປັນດິນນັ້ນປູກສ້າງ ພີ່ນ້ອງເອີຍ ເປັນດິນໝົ້ງສວນເກົ່າລາວວ່າຊັ້ນຊະເນາະ. ເອົາ ໂອເຄ ມື້ນີ້ກະມາແຈ້ງຂ່າວນ້ອງສອນເພິ່ນປະມານນີ້ແຫຼະ ພີ່ນ້ອງເອີຍເນາະ. ມາທັກມາຖາມນ້ອງເຈືອງເລື່ອງຄວາມຄືບໜ້າແນວໃດຕໍ່ວ່າຊັ້ນຊະເນາະ. ເອົາ ຍັງຄືເກົ່າຢູ່ວ່າຊັ້ນ ພີ່ນ້ອງເອີຍ. ດຽວເບິ່ງຊົມກັນຕໍ່ໄປເນາະ. ທີນີ້ນີ້ເບິ່ງກັນຍາວໆ ພີ່ນ້ອງເອີຍເນາະ. ເອົາ ສະບາຍດີ ສະຫວັດດີເດີ ເບິດທຸກຜູ້ທຸກຄົນເນາະ. ໄປ.